ສ່ເສື້ອຕົວເກົ່າບໍ່ຈັກອັນນີ້ບໍ່? ບໍ່ ເສື້ອຕົວເກົ່າ ຊົງຕົວເກົ່າ. ແມ່ນບໍ່? ແມ່ນແຫຼະ ແມ່ນແຫຼະ ກີ້ນີ້ວ່າບໍ່ ບັດນີ້ວ່າແມ່ນແຫຼະ. ໂອ້ຍ ຕ້ອງໄປເບິ່ງນຳຄລິບຄືນນີ້. ໂດຍ ເຮົາໃສ່ເຮັດວຽກເດ້ ຊ່ອຍພໍ່ຊ່າງເຮັດວຽກບໍ່? ໂດຍ ລາວກໍວ່າຊິເມືອແຫຼະ ລາວບໍ່ມີງານແຫຼະ ຖາມເມຍລາວກໍບໍ່ໄຫວແລ້ວ ລາວວ່າ ມັນແລ້ວແລ້ວເດ້ ບໍ່ຕິແຫຼະ ຈັກຊິຢູ່ເຮັດຫຍັງຫັ້ນນະ. ຊິຢູ່ເຝົ້າສາຍຟ້າກໍບໍ່ໄຫວແລ້ວ ດື້ຊະ. ສອນເມຍກໍບໍ່ໄດ້ແລ້ວ ເພາະວ່າລາວເທພື້ນເດ້ມື້ນີ້ ນອນນອກກໍໜາວແທ້ ເຢັນຈ່ອຍໆແທ້ແຫຼະ. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມບັນຍາກາດຕອນແລງໆເນາະ ບັນຍາກາດຕອນ 6 ໂມງ ຕອນນີ້ 6 ໂມງນະພີ່ນ້ອງ ແຕ່ວ່າເຢັນ ເຢັນຈ່ອຍໆ. ພໍດີທາງບໍລີແກ່ ອັນນີ້ບໍ່ແມ່ນ ຊິເອົາລົງເຮືອນບໍລີ ບໍລີຊິສ້ອມແຊມຫ້ອງນ້ຳຢູ່ເຮືອນ ເພາະວ່າມັນຫ້ອງນ້ຳໃນເຮືອນກະເກົ່າ ຊຸດໂຊມແລ້ວ ປ່ຽນບານປະຕູ ເຮັດບານປະຕູຕົວນີ້ ແຕ່ວ່າຊິເອົາລົງກ່ອນ. ຢ່າລືມເດີ ໂດຍ ລືມມື້ອື່ນເຈົ້າກໍມາເອົາ ປະຕູກໍແບບດຽວກັບເຮືອນສາຍຟ້ານີ້ແຫຼະ ບໍລີ ຮະ ເຈົ້າລືມມື້ອື່ນເຈົ້າກໍມາເອົາ. ໂອ້ ຢ້ານມັນເຫ່ຍນີ້ແຫຼະ. ປະຕູອີຫຍັງເກາະ PVC PVC PCC ອີຫຍັງຈັກຢ່າງນີ້ແຫຼະເພິ່ນວ່າ. ພໍດີ ລົງໝ່ອງໃດ? ມາພີ້ກ່ອນ ມາພີ້ກ່ອນ ອ້າຍເວົ້າລາຍລະອຽດໜ້ອຍໜຶ່ງກ່ອນ. ພໍດີຂັ້ນຕອນທີ່ບໍລີຈ້າງໄປຮອບແລກນີ້ຄືມັນແລ້ວແລ້ວເນາະພີ່ນ້ອງເນາະ ກໍ່ສອງຫ້ອງ ຕິດບານປະຕູ ແລ້ວກໍເທພື້ນ ຖືວ່າຈົບແລ້ວ ບລັອກກໍພໍດີເບິດເນາະ ກ້ຽງຕັບເລີຍ. ແລ້ວວັນນີ້ແຫຼະ ທາງບໍລີມື້ຄືນນີ້ກໍໄດ້ຄຸຍກັບພໍ່ຊ່າງລາວ ລົມລາຍລະອຽດກັບລາວ ວ່າຖ້າກໍ່ເບິດເລີຍຫັ້ນ ກໍ່ເບິດອ້ອມມາພີ້ຫັ້ນ ກໍ່ເບິດເຮືອນຫັ້ນແຫຼະ ເຫຼືອໄວ້ທາງໜ້ານີ້ຫ້ອງດຽວ ຄືເຮົາເວົ້າກັນຫັ້ນແຫຼະ ແລະໄລ່ບລັອກ ນີ້ກໍກໍ່ບໍ່? ໂດຍ ກໍ່ຄືກັນ ຫ້ອງນີ້ກໍກໍ່ ອາດຈະເອົາໄວ້ເຂົ້າໄວ້ນ້ຳບໍ່ ຫຼືແນວໃດກໍຈັ່ງວ່າກັນ. ທີ່ເຫຼືອຫັ້ນກໍເປັນຫ້ອງນອນຂອງນ້ອງເພິ່ນ ແລ້ວກໍຕົວຫ້ອງໂຖງນີ້ກໍຈັ່ງວ່າກັນ. ຄືບໍລີຊິມາແຈ້ງ ຄລິບນີ້ຊິມາແຈ້ງຂ່າວດີກໍວ່າໄດ້ເນາະ ທາງນ້ອງເພິ່ນພີ່ນ້ອງ ພໍດີທາງແມ່ເພິ່ນຝາກເງິນມາຕື່ມ ທາງເຮືອນນ້ອງເພິ່ນນີ້ອີກ 300 ດອນເນາະ 300 ດອນ ກໍປະມານ 9,000 ກວ່າບາດນີ້ແຫຼະ ໃຫ້ມາຕໍ່ເຕີມເຮືອນນ້ອງເພິ່ນ ພີ່ນ້ອງເອີຍເນາະ ໄວ້ກໍ່ ບໍລີກໍເລີຍມາໄລ່ເບິ່ງ ແລ້ວກໍເລີຍຕັດສິນໃຈແລ້ວວ່າຊິໃຫ້ພໍ່ລາວກໍ່ອ້ອມເບິດເລີຍຊະເນາະ. ແຕ່ວ່າສ່ວນງົບນີ້ກໍຊິພໍບໍ່ພໍ ກໍສຽດໆ ສຽວໆຢູ່ ແຕ່ວ່າກໍມັນກະເທີນແລ້ວ ກໍເລີຍຊິໃຫ້ພໍ່ລາວກໍ່ອ້ອມເບິດເລີຍພີ່ນ້ອງ. ແລ້ວກໍຊິຊື້ວົງກົບມາຕິດຕັ້ງໄວ້ ຖ້າເງິນບໍ່ພໍບານກໍຍັງບໍ່ທັນພາວໃສ່ມັນ ໂດຍ ເນາະ ໃສ່ວົງກົບກ່ອນ ໃຊ່ ແມ່ນ ໃສ່ແຕ່ວົງກົບ ແລ້ວກໍກໍ່ອ້ອມໄວ້ນະ ໃຫ້ມັນເປັນເຮືອນ ມັນເປັນແບບ ມັນເປັນງາມ ມັນຕ້ອງໄລ່ດຽວມາ ອັນດຽວມາບັດນີ້ ປ່ຽນເປັນສອງຫ້ອງເລີຍ ມາໄລ່ເບິ່ງເງິນມັນກໍຄືວ່າຍັງພໍໄດ້ຢູ່ນະ ແຕ່ວ່າມັນຊິພໍເບິດເລີຍບໍ່ ອັນນີ້ບໍລີບໍ່ໝັ້ນໃຈ ກໍເລີຍວ່າມາໄລ່ຄິດໄປຄິດມາ ແລ້ວກໍເລີຍ ເອົ້າ ຈັ່ງໃດກໍມັນມາຮອດປານນີ້ແລ້ວ ຊິກໍ່ ອ້າຍຊິກໍ່ໃຫ້ເຈົ້າເບິດເລີຍເດີ ໂດຍ ຊິກໍ່ອ້ອມເບິດເລີຍ. ແລ້ວກະໂຕເທພື້ນນີ້ບໍ່ກ່ຽວເດ້ພີ່ນ້ອງ ບານກໍຍັງບໍ່ກ່ຽວ ເບິ່ງຕົວຈິງກ່ອນ ກໍ່ກ່ອນເນາະ ກໍ່ນີ້ກໍຈັກຊິພໍບໍ່ພໍ ເພື່ອໄປຊື້ປູນມາອີກ ຊື້ເຫຼັກ ຊື້ຊາຍນະ ແຕ່ເທຍັງບໍ່ທັນວ່າ ເພາະເຮົາຍັງບໍ່ໄດ້ເທພື້ນເດ້ ຊື້ຊາຍ ຊື້ປູນ ຊື້ເຫຼັກນີ້ແຫຼະ ເທຄານ ແລ້ວກໍຊື້ວົງກົບກ່ອນ ຊື້ບລັອກນີ້ແຫຼະ ບລັອກນີ້ບໍລີແກ່ມາໃຫ້ພໍ່ລາວກ່ອນ 130 ກ້ອນເນາະ ແລະຊິເອົາມາຂົນໄວ້ໃຫ້ລາວກ່ອນ ເພາະວ່າຮູ້ແລ້ວ ບໍລີຮູ້ແລ້ວວ່າມື້ນີ້ລາວຕ້ອງແລ້ວຫັ້ນນະ ແລ້ວຖ້າມື້ອື່ນ ຖ້າລາວເຮັດຕໍ່ ລາວບໍ່ມີແນວເຮັດ ຖ້າເຮົາຊິຈ້າງ ລາວກໍເລີຍຊື້ບລັອກມາໃຫ້ລາວເຮັດ ພໍ່ຊ່າງ ກໍ່ຕໍ່ເລີຍມື້ອື່ນເນາະ. ພໍ່ຊ່າງເມືອມື້ນີ້ນະ ມາແຕ່ເຊໂນພຸ້ນບໍ່? ເມືອ ໂດຍ ແມ່ນ ມາຊື້ມາແຕ່ຮ້ານເຈົ້າພຸ້ນແຫຼະ ເຈົ້າຊື້ພຸ້ນແຫຼະ ຂາຍໃຫ້ 3,200. ອ້າວ ຄືວ່າຂາຍແພງ ບໍ່ ກໍບໍ່ໄດ້ຫຍັງກັບລາວນະ 3,200 ມາໃຫ້ 3,200 ລາວວ່າ ກໍໂອເຄ ກໍບໍ່ໄດ້ຕໍ່ລາວນະ. ເຈົ້າຂຶ້ນເອງບໍ່ ບໍລີ? ບໍ່ ບໍລີ ພໍ່ຊ່າງເອີຍ ມາຫາເຮົາໜ້ອຍໜຶ່ງ ຄົນລົດຮະ ໄປລຽນມາຫັ້ນເດີ ໂອເຄ. 130 ກ້ອນ ນັບນຳກໍດີເດີ ນັບນຳແດ່ກໍດີ ເພາະອ້າຍກໍບໍ່ໄດ້ນັບຊ້ຳ ສອງ ໂອ້ ສວຍງາມແທ້. ໃຊ່ ປົງໝ່ອງໃດ? ບລັອກໂຕເຈົ້າວ່າແຂງໆຫັ້ນແຫຼະ ໄປເອົາຢູ່ນີ້ພໍລາວບໍ່ໂອເຄປານໃດ. ໝ່ອງນີ້ບໍ່? ຄວາມໜາກໍ ເລ ແມ່ນ ເລ ຮະ? ໝ່ອງນີ້ ພຸ້ນແຫຼະ ແລ້ວແຕ່ ແລ້ວແຕ່ ໝ່ອງໃດພໍ່? ໝ່ອງນີ້ບໍ່? ໄປຄຸ້ງພຸ້ນແຫຼະ. ໝ່ອງໃດມັນເອົາງ່າຍຫັ້ນ? ພີ້ກໍໄດ້ ພີ້ ພີ້ບໍ່? ໄປພຸ້ນແຫຼະຄັບ ແຕ່ວ່າຍັບໆໃຫ້ມັນເປັນທາງຍ່າງແດ່ເດີ. ນີ້ໄດ້ນີ້ ໜ້ານີ້ໂລດເລີຍ ນັ້ນໂລດເລີຍ. ໄປຊາຍພຸ້ນບໍ່? ສອງອັນ ມັນຊິຕ້ອມຊາຍອີກເດ້. ນີ້ກໍໄດ້ນີ້ ເອົາ ນີ້ຮິມນີ້ ຮິມນີ້ໃກ້ໆໂລດນີ້ເນາະ. ແຕ່ວ່າເພາະວ່າເຮົາຍັງຊິຕ້ອມຊາຍເຂົາຢູ່. ພຽງກໍຕ່າງກັນໜ້ອຍເນາະ. ຈັ່ງວ່າ ຕ້ອງຖາມຊ່າງລາວ ຊ່າງລາວວ່າຮ້ານນີ້ຄັກລາວວ່າ ເນາະ ສຽງຄືແຂງເນາະ ເປັນກະໂລເນາະ. ເພາະວ່າມັນ ເຮົາສູງຫຼາຍ ເຮົາກໍ່ກັບມັນບໍ່ແຂງແຮງ ມັນສ່ຽງ ໂຕນີ້ມັນຄັກ ເຮົາບໍ່ ໂດຍ ໂອ້ຍ ໂດຍ ຕິດເລີຍ. ມີດິນປູນຫຼາຍກໍບໍ່ໄດ້. ມີແຕ່ເຮົາຄ່ອຍໆ ຄ່ອຍລະ ກໍຍັບມາພີ້ກໍໄດ້ ໃຫ້ນ້ອງເພິ່ນກົດ ເຮົາຍັບ ມາພ້ອມມອບໄຟກ່ອນເຈົ້ານະ. ຊິມາເວົ້ານຳໜ້ອຍໜຶ່ງ ເພາະວ່າໂຕນີ້ມັນແລ້ວແລ້ວເດ້. ແມ່ນ ໂຕນີ້ມັນແລ້ວແລ້ວ ຊິ ຄືເຮົາຕາມເວົ້າກັນເມື່ອຄືນນີ້ແຫຼະ ໂດຍ ຊິໃຫ້ພໍ່ຫັ້ນກໍ່ຕໍ່ເລີຍ ຊິຫາກໍ່ຕໍ່ເລີຍ ກໍ່ໝົດນີ້ແຫຼະ ເຫຼືອໄວ້ແຕ່ຫ້ອງດຽວນີ້ ຕາມເຮົາຄຸຍກັນຫັ້ນແຫຼະ. ແລ້ວພໍວ່າງຕອນໃດລະແມ່ນລຸຍເລີຍຫັ້ນນະ ຕາມເຮົາເວົ້າກັນ ເພາະວ່າເຮົາໄປແວະຊື້ມາ ກໍຢ້ານວ່າມັນ ເຈົ້າບໍ່ມີງານເຮັດຕໍ່ຫັ້ນແຫຼະ. ແຮ່ຊາຍນີ້ກໍຍັງບໍ່ທັນຂຶ້ນມາ ແຕ່ວ່າສັ່ງມາໃຫ້ກ່ອນ ຢ້ານລາວບໍ່ມີງານເຮັດ ກໍເລີຍໂທສັ່ງແຕ່ຢູ່ບ້ານພຸ້ນ ຢ້ານວ່າພໍ່ລາວຖ້າ ຕ້ອງຖ້າແທ້ໆແຫຼະ ເພາະວ່າມາເບິ່ງງານມື້ວານນີ້ກໍ ມັນບໍ່ມີຫຍັງຫັ້ນນະ ລາວຕິດບານກໍຍັງໜ້ອຍດຽວໜຶ່ງ ກໍເລີຍໂທສັ່ງມາໃຫ້ກ່ອນ ກໍຖືວ່າຈົບຮຽບຮ້ອຍແລ້ວ ແລະມີແຕ່ໃຫ້ພໍ່ ແລະດຳເນີນການເຮັດກໍ່ທາງໃດກ່ອນ ກະແລ້ວແຕ່ພໍ່ເລີຍ ລຸຍເລີຍເນາະ ແລ້ວເຮົາຊິທະຍອຍຫາບລັອກຫາອີ່ຫຍັງມາດຳເນີນການຕໍ່. ເຈົ້ານີ້ເມືອເອົາສ້າງຊະບັດນີ້? ເມືອ ກັບມາດອກ ເມືອກັບ ລາວກໍມາໃໝ່ເນາະ. ອູ້ ລາວກໍເມືອຢ້ຽມບ້ານຢ້ຽມເມືອງລາວ. ພໍ່ຊິເມືອບ້ານມື້ນີ້ຕິ? ເມືອບ້ານກ່ອນ ເມຍໃຫ້ເມືອບ້ານກ່ອນ. ໂອເຄ ໂອເຄ ກໍນັ້ນກໍເບິ່ງ ມື້ອື່ນຈັ່ງມາອີກ ມື້ອື່ນກໍຈັ່ງມາເລີ່ມ ຫຼືວ່າຍັງບໍ່ທັນພ້ອມ ມື້ອື່ນກໍມື້ໃໝ່ ກໍແລ້ວແຕ່ນະ ແລ້ວແຕ່ຄວາມສະດວກ ທາງ ຈັ່ງໃດກໍໄດ້ເຮັດຢູ່ແລ້ວ ງານເຮົາມັນບໍ່ໄດ້ໄປໃສດອກ ມັນມີງານຕໍ່ກ່ອນ. ໂດຍ ໂດຍ ເພາະວ່າກໍຕ່າງໄດ້ຊ່ອຍໃຫ້ເຈົ້າໄດ້ຊື້ລົດຊື້ລາງເລີຍ ເພາະວ່າລາວເອງກໍ ຕອນນັ້ນກໍ 8000 ແຕ່ວ່າບາລີຍັງບໍ່ທັນໃຫ້ ເບິ່ງ ໄປຫາເບິ່ງເງິນເບິ່ງທອງກ່ອນ ແລ້ວຈັ່ງຊິມາໃຫ້ລາວ. ຕອນນັ້ນ 8000 ໂຕນີ້ອີກ 8000 16,000 ແມ່ນ ເປັນ 16,000 ເປັນ 16,000 ສະເພາະໂຕນັ້ນຫັ້ນ ບານປະຕູ ວົງ ອັນບາຕິດບານປະຕູ ເທພື້ນຫັ້ນ ລາວກໍຊ້ຳມາຊ່ອຍຊະ. ແຕ່ກ່ອນແຕ່ກີ້ຫັ້ນພໍ່ລາວວ່າ 7000 ແລ້ວບວກເທພື້ນອີກ 1000 ໂດຍ ແລ້ວບານຫັ້ນລາວວ່າກໍຕ່າງຄິດຕ່າງຫາກ ແຕ່ວ່າອັນນີ້ລາວບໍ່ເອົານຳ ລາວຊ່ອຍຕິດບານຫັ້ນ ລາວຊ່ອຍຕິດໃຫ້ຄືກັນຫັ້ນແຫຼະວ່າຊັ້ນ. ໂຕນີ້ລາວເອົານຳອີກ 8000 ສະເພາະກໍ່ກັບຕິດຕັ້ງວົງກົບເດີພີ່ນ້ອງເດີ ຕິດຕັ້ງວົງກົບຊື່ໆ ເທພື້ນຕ່າງຫາກ ຕິດບານປະຕູຕ່າງຫາກ ແລ້ວຈັ່ງວ່າກັນໂຕນີ້. ແຕ່ວ່າເທພື້ນກໍບໍ່ຫຼາຍດອກ ບາລີວ່າ ເພາະວ່າຕອນນັ້ນກໍເທ ໂດຍ ບໍ່ຫຼາຍປານໃດ ປະມານຫົກສອບ ຫົກສອບ ມີແປດສອບແລ້ວ ຄັນວ່າໂຕນີ້ກໍເທນະ. ໂອເຄ ກໍໄລ່ໄປໄລ່ມາໃນເຮືອນສາຍຟ້ານີ້ ຮູ້ສຶກວ່າມັນບໍ່ເປືອງປານໃດ ບໍ່ແພງ. ແມ່ນ ບໍ່ແພງປານໃດ. ໜຶ່ງມານີ້ພໍ່ຊ່າງລາວນີ້ແຫຼະ ກໍລາວຊ່ອຍກັນ ຄ່າຊ່າງກັນເອງ ແລ້ວກໍໄດ້ທີມງານເຮົານີ້ແຫຼະຊ່ອຍກັນ ຄືບາລີກໍຫາເບິ່ງບລັອກ ໝ່ອງໃດມັນຖືກ ແຮ່ຊາຍອີ່ຫຍັງ ໝ່ອງໃດມັນຖືກ ເຮົາກໍຊ່ອຍກັນແກ່ມາ. ອັນນີ້ກໍຫານ້ອງນິວແດ່ ຄືບລັອກນີ້ກໍແກ່ໃຊ້ລົດຕົວເອງແກ່ມາເລີຍ ລາກມາທີລະອາດໆ ມາແຕ່ເຊໂນພຸ້ນພີ່ນ້ອງ ມັນຖືກ ເຮົາຫາໝ່ອງມັນຖືກໆນະ ຫາໝ່ອງມັນຖືກໆມາ 3,200 ກ້ອນໜຶ່ງນີ້ ຖ້າເຮົາສັ່ງເພິ່ນກໍກ້ອນ 4000 4000 ປາຍ ບໍ່ແລ້ວແຕ່ເຂົາເຈົ້າມາສົ່ງ 3000 4000 ພໍເອົາຢູ່ ມັນງາມ. ແມ່ນ ຮ້ານນີ້ແຫຼະ ຮ້ານອ້າຍເພິ່ນທີ່ເຄີຍຊື້ມາຫັ້ນແຫຼະ ລາຄາລາວກໍກັນເອງຢູ່. ຟັງເບິ່ງ ເຂົາວ່ານັ້ນ ແລ້ວກໍຊິຫາທາງນ້ອງນິວເພິ່ນແກ່ມາອີກ ບືນຈັກ 100 ປາຍບໍ່ ຫຼື 200 ກໍ ວ່າກັນ ແຕ່ວ່າ 100 ປາຍພໍດີ 200 ຍັງວ່າມັນເຂດໂພດ ຍັງວ່າມັນລຳບາກລົດໂພດຫັ້ນນະ. ລົດມັນຢູ່ມັນເຕ້ຍ. ຄັນວ່າເຮົາທ່ຽວຄູ່ມື້ຢູ່ນັ້ນ ມື້ລະ 100 ກໍໄດ້ ເຈົ້າ 100 ອ້າຍ 100 ກໍມັນພໍດີ ພໍດີລົດຫັ້ນນະ. ປະມານ ມັນບໍ່ ແທ້ ປະມານ 500 500 600 ນີ້ກໍຈະບໍ່ຂຶ້ນບລັອກນະ 500 500 ປາຍໆ ກໍພໍ. ໂອ້ ວົງກົບນີ້ກໍໃຫຍ່ເຕີບເດ້ເນາະ. ວົງກົບທາງເຂົ້ານີ້ກະອຶ້ງຕຶງເຕີບຢູ່ເດ້. ແມັດ 20 ຄວາມກວ້າງ ຄວາມສູງ 2 ແມັດ ພໍດີ ຊົງເຮືອນ. ຫຼືວ່າຊິເອົາວົງກົບອັນດຽວ ແຕ່ວ່າຕົວໃຫຍ່ແດ່ບໍ່ ໃຫ້ນ້ອງ ເນາະ. ເອົາວ່າຊອງຫັ້ນແຫຼະຄືກວ່າ. ເອີ ແຕ່ວ່າແບບມັນກະຊອງຫັ້ນແຫຼະ ແຕ່ເກົ່າກະ ເຮືອນສາວແຕວກະຊອງ ທີ່ເຮັດທີ່ຜ່ານມາກະຊອງນະ ເປີດ ງ່າງອອກຊິ ກະໄດ້ຄືກັນ ແຕ່ວົງກົບໃຫຍ່ນີ້ຫັ້ນແຫຼະ ສອງບານ. ອັນເທົ່າໃດກໍພໍວ່າ ວົງກວ້າງມັນ ວົງກົບ ຍັງບໍ່ໄດ້ ໃຫ້ໄດ້ແມັດ 20 ຫຼືວ່າ 120 ເນາະ. ເອີ ມັນມີງິມໜຶ່ງ 60 ແລະ ງິມໜຶ່ງ 70 ສອງ 74 ງິມໜຶ່ງ ແຕ່ວ່າງິມໜຶ່ງ ງິມກວ້າງໆ ອະ 70 ນະ. ໂດຍ ລວມກັນທັງ 74 ຄັນໂຕໜຶ່ງອັນແມັດ 20 ແລະ ອັນນັ້ນນະ ມັນເປັນອັນ 60. ສົມມຸດວ່າງິມໜຶ່ງ 80 ມັນຊິກວ້າງໂພດ ສອງ 86 ນະ ຄວາມໝາຍ ສອງ ໂດຍ ສອງງິມ ໂດຍ ພຽງກັນ ມັນຊິກວ້າງໂພດ. ມັນຈັກແນວໃດ ຄຳວ່າງິມໆ ນີ້ ມັນຈັກແນວໃດ? ບານ ຮະ ບານປະຕູເນາະ. ເອີ ບານໃຫຍ່ ບ້ານເຮົາເປັນງິມ. ເອີ ເຮີ້ຍ ຫ້ອງຢ້ຽມນີ້ສາມງິມ ເປັນແງ່ມເລີຍ. ຫ້ອງຢ້ຽມສາມງິມອັນນີ້. ບໍ່ເລີຍງິມ ແບບງິມກະທຽມຫັ້ນນະ. ເຮົາມາໄລ່ເບິ່ງຫັ້ນແຫຼະ ເວົ້າເລື່ອງເຮືອນອີກກ່ອນ ແລ້ວກະຢ້ານມັນ ເອີ ຈັກຊິ ຄັນ ຈັກຊິພໍຫຼືບໍ່ພໍ ແຕ່ວ່າມາໄລ່ກະໆເບິ່ງກະພໍດີກະເທີນນະ ວ່າແນວໃດ ແນວໃດ ເອີ ຢ່າມັນແຫຼະ ຄັນວ່າມັນບໍ່ພໍອີ່ຫຼີກະ ເລັກໆໜ້ອຍກະເບົາ ບໍລິຊິເອົາເງິນບໍລິຕື່ມໃສ່ ເພາະມັນພໍກະເທີນຫັ້ນນະ. ມັນໄດ້ມາປານນີ້ແຫຼະ ຢ່າງໜ້ອຍກະໄດ້ຕິດຕັ້ງວົງກົບກັບກໍ່ ແລ້ວກະຈັ່ງວ່າກັນ ເພາະວ່າກະເທີນໄດ້ຊ່ອຍນ້ອງເພິ່ນແຫຼະ ໃຫ້ມັນອັນນີ້ຊະ ດຽວມາແລ້ວມັນຈັ່ງເຕັມໝົດເລີຍຊະ ຈັ່ງວ່າກັນ. ມັນກະເອົາໄປມາມັນແລ້ວສອງຫ້ອງແລ້ວກະຄືຍັງບໍ່ຫຼາຍຫັ້ນນະ ຍັງໜ້ອຍດຽວໜຶ່ງ ບໍ່ຫຼາຍ. ໂຕມັນໜັກ ໂຕທັງນັ້ນແຫຼະ. ໂດຍ ມັນໂຕເລີ່ມຕົ້ນ ບັດນີ້ແບບເຮົາປັ້ນຄະນາແຫຼະ ຄັນວ່າ 20 ໄຮ່ໜຶ່ງ ແລ້ວຖືວ່າໂຕເປັນໄຮ່ ມັນຖືວ່າມັນໜັກແຫຼະ ບັດເຮົາຕໍ່ໄປມັນກະບໍ່ໜັກປານໃດ. ມັນກໍມີຕິດລົບຢູ່. ໂດຍ ໂດຍ ໂດຍ. ເພາະວ່າຄັນໄດ້ເລີ່ມຕົ້ນກໍແມ່ນເຫຼັກຫັ້ນແຫຼະ ໜັກຄືວ່າຫັ້ນແຫຼະ ເຫຼັກກໍຕ້ອງເອົາມາ ແນວລະຫົກເນາະ ເອົາມາ. ແມ່ນ ແນວລະຫົກເອົາມາ ສ່ວນມັດໜຶ່ງ. ແມ່ນ ເອົາມາສ່ຳເກົ່າກ່ອນເນາະ. ເອີ ເອົາມາສ່ຳເກົ່າກ່ອນ. ຕະປູຫົກກໍປະມານໂລ ເອົາແບບນັ້ນແຫຼະ ໂຕເກົ່າກໍຍັງຢູ່ ຕະປູຫົກ ຕະປູຫົກໂລໜຶ່ງ. ແມ່ນ ບັດນີ້ຕະປູຕອກວົງກອກວົງກົບຫັ້ນ ຄັນເຈົ້າຊື້ວົງກົບມາ ຈັ່ງເອົາປະມານ 2 ໂລ ຕະປູ 10 ຄືເກົ່າແຫຼະ ພໍນະ ມັນກໍຍັງເຫຼືອຢູ່. ເຈົ້າ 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 ບໍ່ຍາກດອກ ບໍ່ເປືອງປານໃດ. ອັນນີ້ລະຊິເປັນເຮືອນຫຼັງແລກທີ່ບໍລິຊິເຮັດປະຕູຢູ່ທາງນີ້ ຢູ່ທາງໜ້ານີ້ເລີຍເດ້. ບ່ອນນີ້ເລີຍເນາະ. ເປີດເຂົ້າຫ້ອງນີ້ເລີຍຕ່າງຫາກ. ຫ້ອງນີ້ເປັນຫ້ອງພິເສດນະ ສົມມຸດໃຜຢາກມາຢູ່ພີ້ກໍແລ້ວແຕ່. ເວົ້າງ່າຍໆ ຄົນມັກມາເຮືອນເດິກຊະ. ເອີ ແມ່ນລະ ບໍ່ເຂົ້າໃນເຮືອນ ບໍ່ເຂົ້າຮ່ວມກັບໝູ່ນະ ກັ້ນຢູ່ທາງນີ້ເລີຍ ເປີດເຂົ້ານີ້ເລີຍ ທາງນອກນີ້ເລີຍ. ສາຍຟ້າຢາກຢູ່ ບຸນທະວີຢາກຢູ່ນີ້ກໍແລ້ວແຕ່ ຄັນວ່າ ຄົນຢາກຕ່າງໝູ່ນະ ມັກມາເດິກກໍໄດ້. ມັນມີຫ້ອງຕ່າງຫາກ ຫ້ອງພິເສດ ຊິເຮັດໜ້າຕ່າງຢູ່ນີ້ ມາເລີຍ ກັບຢູ່ຝັ່ງພຸ້ນ ທາງຫັ້ນນະປິດນະ. ໂອເຄແລ້ວ ບໍ່ດອກພີ່ນ້ອງ ບໍ່ ງາມ. ເອົາວ່າເຮັດຕັນມາເລີຍ ກະແຈໃຫຍ່ໆແດ່ ຂັງເພິ່ນໄວ້. ລ່າມໂສ້ບໍ່? ເຈັບແທ້. ມັນກະໂຫຼກຄວາມຢູ່ໄດ້ນະ. ເອີ ບໍ່ໄປເລີຍຕິ? ຢ່າເພິ່ງຍອງ. ກໍເວົ້າໄປນີ້ແຫຼະຕອນຢູ່ເນາະພໍ່. ເນັດເຮົາບໍ່ມີ ເຮົາໄປ ຕອນຢູ່ກໍເວົ້າໄປນີ້ແຫຼະ ບັດຕອນໄປກໍບໍ່ຈັກຄວາມເວົ້າ. ໄປຢູ່ ຄືຊິບໍ່ໄປດອກ ຢູ່ຄືມື້ວານນີ້ກັບມື້ນີ້ກໍບໍ່ໄດ້ຮ້ອງ. ເອີ ໃຜຢູ່ໄປເອົາແມ່ມນີ້ກໍຢາມດອກ ແຕ່ລະຄົນເອົາ ໃຜຢູ່ ມື້ນີ້ຢູ່ນອກນຳເຮົາເກືອບໝົດມື້ເດ້ມື້ນີ້. ກໍແລ້ວແຕ່ແຫຼະ. ຄັນວ່າບໍ່ຢາກໄດ້ເຮືອນໄດ້ຊານກໍແລ້ວ. ເນັດເອົາ ເຈົ້າກໍເຕີມໃຫ້ເລີຍ. ຜູ້ໃຫຍ່ເພິ່ນມາຊ່ອຍປານນີ້ແຫຼະ. ໂອ້ຍ ໝົດກໍໃຫ້ບໍລິເຕີມໃຫ້. ໄປ ໂອເຄ ປະມານນັ້ນແຫຼະພໍ່ເອີຍ. ເຈົ້າ. ຈະຂົນບລັອກລົງບາດນີ້ ໃຊ້ນະ ເມື່ອຍແລ້ວບໍ່? ໃຊ້ຜ້າເອົາໄປໃສວະ? ເອີ ໂອ້ ນອນກອມກັບແມ່ເຈົ້າພຸ້ນລະ ໃຊ້ຜ້າ. ເອີ ຄືນດຽວໝົດດຽວກັນຢູ່. ເອີ ໄປໃຊ້ນະ ຄົນຊ່ອຍກັນຂົນບລັອກລົງຫາ. ແລ້ວລະຈັ່ງພາກັນໄປຫາ ຄືມາຕິດໄວ້ແທ້ວະ ໄປຫາກິນເຂົ້າກິນນ້ຳເດີ ຢ້ານມັນເດິກຫັ້ນແລ້ວ. ໂອ້ ກິນໝູກະທະບ່າວນິວແຫຼະ. ຮະ ມີເມນູພິເສດບໍ່ມື້ນີ້? ບ່າວນິວລາວລ້ຽງ ລາວວ່າ ວ່າກັນ. ມາ ມາ ມາ. ມາເດີ ຄົນໃດວ່າງ ມີຈິດໃຈໃສ່ສັດທາກໍມາຍົກຊ່ອຍກັນເດ້ ຊິໄດ້ແລ້ວໄວ. ຮຶບ ເຮີ້ຍ ແຕ່ບລັອກລາວຄຸນນະພາບຢູ່ເນາະ. ເມື່ອກໍ່ເຮືອນກໍພໍໄປຊື້ນຳຢູ່ແບບນີ້. ມີເສົາກໍໄດ້ ເສົາເຮືອນ. ປານນັ້ນເລີຍບໍ່ພໍ່? ແມ່ນ. ບໍ່ມີເສົາເຮືອນກໍໄດ້ແລ້ວອະ ພິລຶກ ອີກຂັ້ນ ອັນໃດເນາະ ເຮັດຕອກໄວ້ແລ້ວກໍມັດເຫຼັກຂ້າງຫຼັງ. ບໍ່ ລາວກໍເວົ້າງ່າຍຢູ່ວ່າຮ້ານເພິ່ນ ແຕ່ວ່າກໍບໍ່ຢາກເວົ້າ ເບົາລີກໍເປັນຄົນຂີ້ເກງໃຈຄົນຫັ້ນນະ. ໂອ້ ມາ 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 ສະໝັກ ສະໝັກເດີ ສະໝັກເດີ. ຮັບສະໝັກ ແຕ່ວ່າບໍ່ມີຄ່າແຮງໃດ. ບໍ່ມີຄ່າແຮງ. ບໍ່ ບໍ່ ບໍ່. ເປັບຊີຈອກໜຶ່ງໄປ. ໂອ້ ໄດ້ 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 ຍອດຊຳຊຸງພຸ້ນຕິ. ເອົາໃຫ້ທັນເດີເຈົ້າ ບັດນີ້ເດີ ຢູ່ເທິງຜູ້ດຽວ. ເຮີ້ຍ ງູ ບໍ່ແມ່ນ. ເອົາໄປ ເດ້ນະ. ສະບາຍດີເດີ. ສະບາຍດີ ສະບາຍດີ. ໄດ້ແລ້ວ ສອງສາມຄົນແຫຼະ. ມື້ເຊົ້ານີ້ງູເຂົ້າເຮືອນ ໝາເຫົ່າແຕ່ເຊົ້າ. ງູຕະເຮບໍ່? ຕອນນັ້ນງູເຫົ່າຕອນນັ້ນ. ກັນແຫຼະ ຈັກ ມັນຫຼາຍຄົນເດ້. ສາຍຟ້າໂຕນໄວ້ມື້ນີ້ເວີຍ. ຢູ່ນຳແມ່ພຸ້ນ. ແມ່ນຫຼັບແລ້ວບໍ່? ຢູ່ນຳແມ່. ໄປຢູ່ນຳແມ່. ເອົາໃຫ້ໄວ້ໃຫ້ກ່ອນກໍໄດ້. ຕົ້ນໝາກພິກ ຊື້ຊ່ອຍຍາຍ. ຮະ? ບໍ່ ເຮືອນບ່ອນພໍ່ຊ່າງ ແນວໃດກໍພໍ່ຄວງໄປກໍຄວງໄປ. ໂອ້ຍ ອຸ້ຍ ໂຕພໍ່ຊ່າງວ່ານອນຕາກແດດຫັ້ນເດ້. ນອນຕາກແດດ ຕາເວັນມັນຊິຂຶ້ນເລີຍ ເອີຍ ຕາເວັນມັນລົງແຫຼະ ຈົນເດືອນບໍ່ຂຶ້ນນະ. ພໍດີແລ່ນນຸບ ຄັນວ່າໃຫ້ນີ້ອີກກະ 100 ໜຶ່ງ. ແລ່ນໝົດເນາະ. ຕົວນີ້ກໍຍັງໜັກເຕີບຢູ່. ພໍດີໃຫ້ພໍ່ລາວກໍ່ໄປ ພໍມີງານເຮັດຕໍ່ເນື່ອງຫັ້ນນະ. ວ່າຄັນວ່າເພື່ອບໍ່ລີມາກໍມາຄ່ຳນີ້ແຫຼະ. ຊ່ອມຢູ່ ຕໍ່ສາມເລີຍນີ້ ສາມສອງ. ຕໍ່ໃຫ້ສາມເລີຍບໍ່? ໂດຍ. ຄັກເນາະ ບໍ່ມີຕົວແຕກເລີຍ. ໂອ້ໂຫ ຫຼ້ອຍອີ່ຫຼີ ເຊື່ອຢູ່. ແຕ່ເບິ່ງມາຕອນນີ້ ຮະ? ເຫັນເດ້ ວ່າດອກ. ນັ້ນນະຄັບ ແຕ່ມັນແຕກກະເວນອີກ. ແຕກດອກບໍ່ດີ. ໂຍ ຕ້ອງຖາມວ່າເຮົາໂຍນແບບໃດບັດ? ຖິ້ມລົງມາລ່າງ. ໂອ້ ຍາວຄືໂຫດແທ້ວະ ມາຍາວຄືໂຫດແທ້ວະ ເອົາໄປສີຜູ້ລາວ. ຂໍໂທດເດີພີ່ນ້ອງເດີ ຢ່າດຣາມາກັນເດີ. ດຣາມາລູກ. ແຕກບໍ່? ບໍ່ໄດ້ເຫຼືອ. ແຕກ. ອັນນີ້ມັນດົນ. ເອົາລົງທາງນັ້ນບໍ່ແຕກ. ເອົາລົງທາງຂວາງ. ໂອ້ຍ ແມ່ນຫັ້ນແຫຼະ. ແມ່ເດີ ຕໍ່ລອງເບິ່ງ. ໂອ້ ເອົາໄວ້ຕໍ່ຊະ. ເອົາໄວ້ຕໍ່ ເພາະວ່າອັນນີ້ຢາກລອງເບິ່ງນະພີ່ນ້ອງເອີຍ. ກ້ອນດຽວ 3,000 ປາຍ. ຄັນວ່າແບບນີ້ກະຊິໄດ້ຄືພໍ່ລະບໍ່ເດີ ຂໍໂທດເດີ. ໂອ້ ສອງອັນນີ້ຊິແຕກຍັງບໍ່ແຕກ. ໜ້ອຍໜຶ່ງ. ບໍ່ ທົດສອບນະບໍ່ຍາວ ເພາະວ່າຍ່ອງແລ້ວວ່າມັນແຂງ ມັນແຂງເດ້. ນີ້ແຫຼະ ໂອ້ຍ ໄປຍ່ອງຕົວກ້ອງແລ້ວ ຕົວບາງໆ ໃຫ້ມັນລຸກ ຕັ້ງຂຶ້ນກໍ ໝຸ່ນຍັງເລີຍ. ເປັນຫຍັງນີ້ ຄືມີຕົ້ນພິກ? ໝາກພິກ ເອົາບໍ່ ມືປູກຊິປັນໃຫ້. ແລ້ວ ເອົາແລ້ວ ເອົາ ຊ່າງເວົ້າແທ້ ອັນນີ້ພິກຫຍັງເຖົ້າ? ມື້ໃດ ພິກດິບ ຊື້ ຊື້ຂອງຍາຍ ໝາກພິກເຜັດ. ໄດ້ຢູ່ເຖົ້າເອີຍ ຊື້ຊ່ອຍຍາຍລາວຍ່າງຮິມທາງ. ເອົາມາເລີຍແມ່ເຖົ້າ. ໂດຍ ເປັນເບ້ຍໄດ໋. ເອີ ຊິແບ່ງໃຫ້ ຢູ່ ໄດ້ກໍໃຫ້ເພິ່ນເອົາໃຫ້ເຮັດ ເອົາເຈົ້າອັນນັ້ນຢູ່ ຢູ່ໃນເຮືອນສະບາຍ. ເຮືອນພໍ່ກໍມີ. ອ່ະ ມີເພິ່ນຫວ່ານໄວ້ຢູ່ນັ້ນ. ຫັ້ນ ຂໍລາວນີ້ ເປັນປ່າ. ເອີ ນີ້ກໍຊິແບ່ງໃຫ້ແສນໜຶ່ງຜູ້ໃດນີ້ນະ. ບໍ່ ພື້ນມັນ ບໍ່ແມ່ນວ່າແພງກໍຊິບໍ່ໃຫ້ ແຕ່ວ່າພື້ນວ່າ 10 ມັດ 10 ມັດ. ເອີ ມັດ 10,000 ເນາະ. ມັດ 10,000 ພຸ້ນ. ມັດ 5,000 ມັນຄືຊິບໍ່ ກໍບໍ່ຮູ້ແລ້ວວ່າລາວເຫັນ ຖືກໂພດ. ອັນນັ້ນ ບ້ານໃດຄືວ່າມັດ 10,000 ເນາະ. ມັດ 10,000 ກະຖາມວ່າແພງບໍ່ ກໍແພງຢູ່ ແຕ່ວ່າກໍຊ່ອຍລາວບໍ່ເປັນຫຍັງ. ຫຼາຍກົກບໍ່? ຫຼາຍຢູ່ເດ້ ຫຼາຍກົກຢູ່ເດ້. ໂອ້ ໂອ້ຍ 200-300 ພຸ້ນຈ້ະ. ທົດລອງໃໝ່ອີກບັດນີ້. ເອົາແລ້ວ ພໍແລ້ວເຮີ້ຍ ຫາມັນ ດຽວມັນຊິເສຍຫາຍ. ອັນນີ້ ເດ້ ຕົວນີ້ເກົ່າ. ອ້າຍຢາກລອງເບິ່ງຊື່ໆວ່າ ຄວາມແຂງແກ່ງເພິ່ນຊິສ່ຳໃດ. ຕົວບໍ່ແຂງ ແຕ່ວ່າກວ່າພຸ້ນມັນເສຍຫາຍຕົວກ້ອນແຮງຫຼາຍກວ່ານີ້ພີ່ນ້ອງ ແຕ່ວ່າອັນນີ້ເຮົາທົດສອບກ້ອນໜຶ່ງ. ແຕກເລີຍ. ໄປ ມານັ່ງຄຸຍນຳກັນຢູ່ພີ້ ດຽວອັນນັ້ນ ດຽວຮ້ອງສາຍຟ້າມາບັດນີ້. ແມ່ນຊິໄປປຸກ ຊິໃຫ້ອັນນີ້ ເອີ ຢູ່ນີ້ແລ້ວນີ້ ໝ່ອງແຈ້ງໆນີ້. ເອີ ຟ້າເອີຍ ນອນແລ້ວບໍ່ນະ? ນອນກັບແມ່ບໍ່? ຄັນອ້າຍຢູ່ແລ້ວບໍ່ວົນປານໃດ. ເອີ ງານກໍບໍ່ຢາກເຮັດ ເຫັນອ້າຍເຮັດແລ້ວເດ້ ກໍບໍ່ຄັກປານໃດເດ້ ຫາໄມ້ແບບນັ້ນ. ເອີ ໂອເຄ ມາພີ້ ມາຫາອ້າຍ ມາເວົ້າວຽກນຳອ້າຍກ່ອນ ມາ ມາເລັວ. ໃຊ້ຫາມເຄື່ອງບໍ່ນັ່ງກັນ. ເບິ່ງກ່ອນເດີ ຫາໝ່ອງນັ່ງຈົບດີ ລົງນັ່ງກ່ອນ. ເອົາ ຫາມ ຫາມ ຖອຍແມ່ເຈົ້າ ຖອຍແມ່. ບໍ່ໄລ່ແລ້ວ ນັ່ງທາງຫຼັງນີ້ກໍໄດ້ນະ. ອັນໃດກໍໄດ້ ຫາມໃຫຍ່ບໍ່ຕົວໃດ? ຫາມນ້ອຍ. ຜູ້ຊາຍໂອ້ຍ ກູເອົາ ເປີດເບິ່ງ ເອົາ ຈັກໜ່ອຍລາວເປີດໃຫ້ເບິ່ງເດ້ ວ່າລາວຫາມນ້ອຍ. ເສື້ອແຂນຍາວກໍມີບໍ່ນຸ່ງ. ເອີ ບອບบี้ຊື້ໃຫ້ບັກໃໝ່ໆບໍ່ນຸ່ງ. ຢ່າລະ ຂີ້ຄ້ານເວົ້າ ສຸດແລ້ວແຕ່. ໃຜມັກມັນ ລາວບໍ່ໄດ້ໜາວເນາະ. ສຸດແລ້ວແຕ່. ມັນຕ່ຳທາງໃດ? ນັ່ງລົງ ນັ່ງລົງ ນັ່ງລົງ. ຫົວ ຫັນໜ້າມາກ້ອງພີ້ເອີຍ. ພໍແລ້ວຈັ່ງວ່າ ໜາວ. ໂອ້ ໜາວ. ໂອ້ ໃສ່ເທົ່ານີ້. ໂອ້ ໜາວ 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 ໜາວ. ໄດ້ຢູ່ເນາະ. ໂອ້ ແຈ້ງຄັກອີ່ຫຼີນີ້. ໄຜຖືກ ໄຜງັບ. ວ່າແລ້ວກໍໄປຫາເອົາແນວມາຊອຍກັນເດີ. ເຈົ້າ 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 ເຮັດ ເຮັດ ເຮັດ. ມາຊອຍ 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 ຕອນເດິກ ຕອນເດິກພຸ້ນ ອ້າຍຊິຊອຍ. ໂອ້ ອ້າວ ກຳລັງນຶກບໍ່ອອກໄດ້ເນາະ. ເອີ ຄືນຶກໄດ້ເນາະ ນຶກ ໂອ້ ພຸ້ນວ່າ. ເອີຍ ເວົ້າໄປຊັ້ນເລີຍເຮີ້ຍ. ບໍ່ໄດ້ເວົ້າອີ່ຫຼີ ເວົ້າອີ່ຫຼີ ເລື່ອງຈິງ ມີປະສົບການຂອງລາວອີ່ຫຼີ ລາວນອນເດິກເດ້. ມັນໜາວມັນຫຍັງເດ້ ເອີ ນອນແຫຼະ. ເອີ ບໍ່ມີອາລົມປານໃດດອກເນາະ. ໂດຍ ຈັກໄປທາງດອກເຈົ້ານະ. ໂດຍ. ໜາວ. ໂອ້ ເດ້ ກັບນອນຫ້ອງນ້ຳມັນບໍ່ລົມ. ບໍ່ ນອນໃນເຮືອນໜຶ່ງ ພຸ້ນແຫຼະ ໃນເຮືອນພຸ້ນແຫຼະ ບາດນີ້ເຈົ້າລິບເລີຍ. ມານັ່ງຄຸຍກັນພີ່ນ້ອງ ແລ້ວຈັ່ງຫາກິນເຂົ້າກິນນ້ຳ. ຫິວເຂົ້າແລ້ວ ອ້າຍຈ່ອຍໆແລ້ວ ບາດຈອກໆແລ້ວ. ເຈົ້າ ເຂົ້າກໍບໍ່ໄດ້ຊື້ມາຊ້ຳ ຕາຍຄັກ. ຕິດຫັ້ນແຫຼະ ເຂົ້າເພິ່ນອຸ່ນ. ຮະ ມາມ່າບໍ່? ຈັ່ງວ່ານີ້ແຫຼະ ເບິ່ງຕົວຈິງກ່ອນ. ໃຫ້ກິນຂອງມັນນິວພຸ້ນ. ແຮງບວມບໍ່? ໂດຍ. ແຮງບວມຢູ່. ກິນຂອງມັນນິວພຸ້ນ. ກິນກັບເຂົ້າເຢັນຮຽບຮ້ອຍແລ້ວ. ເງິນທອງພໍ່ຍັງບໍ່ໄດ້ພ້າວບໍ່? ຍັງ. ພ້າວ ພ້າວຢູ່ບໍ່? ບໍ່ໄດ້ພ້າວ. ຄັນວ່າບໍ່ພື້ນໃນສ່ວນຂອງຕົວນີ້ ແລ້ວມື້ອື່ນເຮົາຊິໄປເບິ່ງໄປກົດໄປນັ້ນມາໃຫ້. ໃຊ່ວະ ໄປບິໄປແບ່ງມາໃຫ້. ຄຽງເດ້ ເພາະວ່າມື້ນີ້ມັນຄ່ຳແດ່ແລ້ວ. ຄ່ຳ ເຮົາກໍຕິດຕໍ່ກັບອັນນັ້ນ ຄັນລວມໆ ຄັນວ່າຈຳເປັນກໍເອົາແຕ່ໂຕເງິນກີບຫັ້ນແຫຼະ ເອົາໄວ້ໃຊ້ ໂຕເງິນບາດແຫຼະ. ອັນນັ້ນກັບໂຕນີ້ເຮົາພໍໄດ້ ຢາກໃຫ້ໂຮມເປັນເງິນບາດມາໄວ້ນຳເຈົ້າຫັ້ນແຫຼະ. ໂອ້ ແນວໃດກໍຢ່າ ກໍຈັ່ງ ກໍເພາະວ່າເຮົາກໍຈຳເປັນ ຄືໂຕນີ້ກໍເອົານຳບ່າວຍາວກໍໄປປ່ຽນ ເພິ່ນວ່າຍັງໄປແລກອັນນັ້ນເດ້ ໄປແລກເງິນໄປໃຊ້ພໍ່ເພິ່ນ ພໍ່ເພິ່ນຢາກໄດ້ເງິນບາດ ເອົາເງິນບາດເພິ່ນເດ້. ໂຕນີ້ແຫຼະຊິໃຫ້ລາວເມືອແຫຼະ ຊິໄປໃຫ້ເຂົາພໍ່ເຖົ້າຄືນ. ເງິນຊິແລກເປັນເງິນອັນນ່າບາດນະ ເງິນກີບ ແຕ່ວ່າໄປແລກຄືນ ເອົາເງິນບາດໃຫ້ລາວ ແລກຢູ່ຮ້ານເຂົາ. ເງິນເຈົ້ານະລາວ ເຈົ້າໃຫ້ລາວເບິດແລ້ວ. ເບິດແລ້ວ. ໂອເຄ ກໍຍັງເຫຼືອແຕ່ນຳເຮົາບັດນີ້ເນາະ. ແມ່ນ ຫຼືວ່າເປັນສ່ວນຂອງເພິ່ນແຫຼະ ເຫຼືອເທົ່າໃດກໍຢ່າເພິ່ນເອົາໃຫ້ເພິ່ນ. ບັດນີ້ແຫຼະ ພໍ່ຊິເອົານຳເຮົາກ່ອນເທົ່າໃດບັດນີ້ ໂຕເກົ່າຫັ້ນບໍ່? ໂຕເກົ່າ ຫຼືວ່າແນວໃດ? ຄັນຊິເວົ້າກໍເຮົາໃຊ້ກໍມີຕັ້ງແຕ່ເບິ່ງຕົວຈິງນີ້ແຫຼະ ເຮົາກໍໄປຢູ່ນຳເມຍກໍເງິນໂຕ 5 ລ້ານກໍເພິ່ນໄປແລກກັນ 6,000 ບາດ ຈັກເຫຼືອເທົ່າໃດ ປາລາວ 7-8 ແສນແນ່ນຳລາວ. ຄັນວ່າເບິ່ງມັນຖືກເງິນກີບເທົ່າໃດ ລ້ານຫ້າບໍ່? ແມ່ນໆໆ ເງິນເຫຼືອຫ້ອງນ້ຳ ຊິຈົ່ງໄວ້ ເອົານັ້ນຊະ ເອົາແຕ່ປາຍມັນນັ້ນແຫຼະ ເອົາໄປໃຊ້ລະຢ່າ ເອົາໄວ້ໃຊ້ແຮງກະໂຕ. ໂອເຄ ເບິ່ງ ດຽວເຮົາຊິໄປເບິ່ງກະເປົາຢູ່ລົດເດ້ ຄຸຍກັນຖ້າເດີ. ແມ່ນ. ຄຸຍກັນຖ້າ ອ້າຍບໍ່ໄດ້ປິດກ້ອງເດີຫຳ ຄຸຍກັນຖ້າເດີ ຄຸຍລົດເດີ. ເດ້ຊະ ນົມໝູນະ ແມ່ນບໍ່? ແມວ ເຮັດນະ ເອົາມາຈີ່ດ້ວຍ ແຊບຢູ່ບໍ່ເນາະ? ຈັກອີຫຍັງຫັ້ນນະ ຄືຫຍັງຫັ້ນນະ? ຕີນໄກ່. ມີບໍ່ຕີນໄກ່? ມີແຫຼະ ມາແຕ່ຈີ່ ແຕ່ມັນບໍ່ມີກະດູກໄດ໋. ເອົາໂຕມັນຮ້ອງຈອກໆ ມີກະດູກໄດ ໋ ຈອກໄວ້ບໍ່? ເອົາໂຕມັນຄັນແຈັກໆ ນັ້ນມາຫັ້ນແຫຼະ. ດຽວອ້າຍຊິບໍ່ເຫັນ ບໍ່ເຫັນບໍ່ເຊື່ອຂ້ອຍເທື່ອນະ ເສື້ອແຂນຍາວກໍບໍ່ເຫັນ ເສື້ອແຂນຍາວເຮົາ ເສື້ອແຂນຍາວ. ແອະ ແມວຂາດນີ້ຄືບໍ່ ຂາດແລ້ວນະ. ກ້ອງຍັງບໍ່ທັນປິດ. ນັ່ງລົງຫຳ ນັ່ງລົງ. ເຊັ່ນຊັ້ນ ຍຶກຄົນຕຸ້ຍກໍໜາວທັງໝົດເນາະ. ໂອ້ ຊິບໍ່ໜາວ ເສື້ອໂຕໃດນັ້ນນະ? ເສື້ອໂຕນັ້ນ ບໍ່ ເສື້ອພີ່ເຊິ່ງມີແຕ່ຂີ້ໃບໄມ້. ໂອ້ຍ ເຢັນອີ່ຫຼີອັນນີ້ ເຢັນເນາະ. ນີ້ມີກອບຟິກທາງຫຼັງບໍ່? ແມ່ນ ເຂົາຊີ້ນຢູ່ທາງຫຼັງ. ໂອ້ ກໍເປັນຕາອີ່ມຢູ່ເວີຍ. ຄືຢູ່ບໍ່? ໂອ້ ບໍ່ເທົ່ານັ້ນແຫຼະ. ອໍ ເຢັນອີ່ຫຼີນີ້. ໂອ້ ເປັນນ້ຳແຂງ. ຈິງໆ ບໍ່ໃສ່ນ້ຳແຂງກໍໄດ້ນະ. ໃສ່ ບໍ່ໄດ້ໃສ່ໄດ໋. ເດ້ ບິນພໍ່ຊ່າງ ສຶກສາຈັງບໍ່ນີ້ ກໍເພິ່ນສຶກສາຈັງບໍ່ນີ້ ໝູ່ເວົ້າແຕ່ເຫິງແທ້ ຖ້າຈະມາຕອບບໍ່ໄດ້ໃສ່ໄດ໋. ລາວເວົ້າລາວເອງ. ອໍ ພໍ່ຊ່າງຈົດໄວ້ຢູ່. ອັນນີ້ຊິເອົາເງິນເກົ່າໃຫ້ພໍ່ຊ່າງກ່ອນ ພີ່ນ້ອງເອີຍ. ເບິ່ງເອົາບາຍມັນແຫຼະ ກົກມັນເອົາໄວ້ນຳເຈົ້າ. ມີເກົ່າ ມີເງິນໃໝ່ເກົ່າບໍ່ເຮີ້ຍ? ແມ່ນ ກົກມັນ 2,000 ປາຍມັນຊິຫຼາຍກວ່າບໍ່ຈັກ. ເອົາ ພໍ່ເບິ່ງກ່ອນ ລ້ານຫ້າເດ້ ພໍ່ນັບເບິ່ງ ນັບເບິ່ງ. ຮະ ບໍ່ ເຈົ້າເວົ້າຂອງເຈົ້າໄປໂລດ. ໂອເຄ ໂອເຄຊະ. ໂຢ ສໍ້ຢູ່ເຫັນເນາະ ບົນຢູ່ ມັນກໍໄດ້ຍິນແຫຼະ. ມັນຍັງກິນນ້ຳ ກິນຫຍັງຢູ່ນີ້? ກິນນ້ຳເດ້. ໂອ້ ເຢັນ ທຸກກະຢາກ ທຸກກະຢາກວະ ເດ້. ເອີຍ ນ້ອງແມວ ເຮົາຄົນກະຢາກ ເຮົາກະຢາກກັນ ກິນກັນ ກິນບໍ່ໄດ້ວ່າ ແມ່ນບໍ່? ບໍ່ກິນນະ 15 50 ນີ້ແຫຼະບໍ່? ພໍດີໃຫ້ 15 ແມ່ນແລ້ວ ພໍດີ ມື້ນັ້ນເຈົ້າເອົາໄປ 550,000 ເນາະ. ແມ່ນ. ໂອເຄ ໄວ້ລ້ານໜຶ່ງບໍ່? ເອົາ ໄວ້ນຳເຈົ້າຄືເກົ່າ ຄືກັນລະ ເອົາໄປ 500,000 ພໍ ເອົາ ເຫຼືອລ້ານໜຶ່ງເນາະ ອັນນີ້ເນາະ. ເອົາໄວ້ເພື່ອພຸ້ນແຫຼະ ເພື່ອປິດຈອບພຸ້ນແຫຼະ. ໜຶ່ງ ກົດເອົາ ກົດຈອບ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ງອກຫົວ ເກົ້າ 10 ໂອເຄ ລ້ານໜຶ່ງ ລ້ານໜຶ່ງກັບ 2,000. ແມ່ນ. ໂອເຄ ເມື່ອເອົາບໍ່ໄດ້ແລ້ວ ລາງເທື່ອຊື້ບລັອກບໍ່ ຊື້ຫັ້ນຊື້ນີ້ ເທື່ອມີວຽກໃນເຮືອນໃຄແດ່. ໂດຍ ໂດຍ ໂດຍ. ໃຊ້ຈ່າຍ ຢາກໄດ້ຍາມໃດກໍບອກເຮົາເດີ ເທື່ອລະ 10 ເທື່ອລະ 20 ບອກ ແມ່ນ ໄວ້ໃຫ້ກະໂຕຜູ້ເຈົ້ານັ້ນແຫຼະ ມັນ ນົມໝູ ບໍ່ໄດ້ຈ່າຍ ນົມໝູ ນົມໝູ ແມ່ນ ນີ້ນົມໝູ ນົມໝູ ໂອ້ ເອົາໃຫ້ໄວ້ຢູ່ນີ້ແຫຼະ ນຳເຈົ້າດີແຫຼະ ເອົາໄວ້ ມັນສະບາຍ ນົມມັນ ມັນມີບ່ອນຄອງນີ້ ນົມ ນີ້ກໍດີແລ້ວ ພໍໄດ້ເຮັດວຽກເຮັດງານນຳເຈົ້າ ກໍໄດ້ເຮັດງານຕໍ່ໄປ ພີ່ນ້ອງເອີຍ ແບບນີ້ ກໍພໍໄດ້ ພຸ້ນແຫຼະ. ຮະ ເມືອບໍ່ບັດນີ້? ລາວເມືອ ລາວເມືອ ມີເມືອ ເອົາເມືອນຳບໍ່ ຫຼືກັນນີ້? ໃຜ? ໂອ້ ແລ້ວແຕ່ເພິ່ນແຫຼະ ຢາກເມືອກໍເມືອ ມື້ເຊົ້າແລ້ວກໍມາ ເມືອແລ້ວແຫຼະ ພໍດີແລ້ວ ມື້ກ່ອນເຂົ້າຜ້າຫົ່ມນຳແມ່ພຸ້ນແຫຼະ. ແມ່ນບໍ່? ຄັກບໍ່? ອຸ່ນບໍ່? ໜາວກໍໜາວ ໜາວກໍໜາວ. ໂອ້ ແລ້ວພຸ້ນນີ້ກັກ ສີໜ້າ ສີໜ້ານະ ໜາວກໍໜາວເລີຍພຸ້ນວ່າ. ໜາວກໍໜາວ ຕອນທ່ຽງກໍຍັງເຂົ້າໄປນອນນຳລາວເດ້. ລາວກອດເມຍລາວກໍບໍ່ໄດ້. ໂອ້ ໝໍນີ້ ເກີນໄປບໍ່? ໂອ້ຍ ຈັກຕີບຊັ້ນ. ຈັກແນວໃດຕິ? ຢ່າເບິດແຫຼະ ຢາກເພິ່ນນອນນະ ນັ່ງລົງ. ເມືອເຮັດຊຸມແລ້ວເຮີ້ຍ ເອົາເບື້ອງມາແລ້ວຂຸດຫຼັກ ເຮັດເປັນໝ່ອງແລ້ວບາດເຂົ້າໄປນອນແລ້ວບາດນີ້ອຸ່ນ. ເອົ້າ ບໍ່ນອນ. ບໍ່ນອນແຫຼະ. ແມ່ນບໍ່? ຍັງຫຼັບແຫຼະ. ໃສບາດນີ້ 6 ໂມງ 40 ປາຍ ພີ່ນ້ອງເອີຍ. ອ່ະ ໂອເຄ ມີແຕ່ຝາກເຈົ້າສອງອ້າຍນ້ອງເດີ ຫຳເດີ. ໂດຍ. ໂອ້ ສຽງລົດກະດັງບາດນີ້. ນົບມືເດີ ຂອບມົກຂອບໃຈທາງແມ່ມັນທະນາກັບພໍ່ນ້ອຍເດີ. ໂດຍ. ເພິ່ນຊ່ອຍເຈົ້າເນາະ ກະຫຼາຍເທື່ອເພິ່ນກະຝາກມາແລ້ວຝາກມາອີກ ຢາກໃຫ້ເຮືອນເຈົ້າແລ້ວວ່າຊັ້ນ. ໂດຍ. ຢາກໃຫ້ເຮືອນ ຢາກໃຫ້ຫ້ອງນ້ຳ ຫ້ອງນ້ຳນະເພິ່ນກະຊ່ອຍ ເພິ່ນຊ່ອຍແລ້ວແຫຼະຕອນນັ້ນ. ແລ້ວກະມີຫຼາຍທ່ານ ຫ້ອງນ້ຳນະມີແມ່ເລັກກັບແມ່ມັນທະນາຊ່ອຍກັນກັບພໍ່ນ້ອຍເນາະ ແຕ່ວ່າສ່ວນເຮືອນນີ້ກະຫຼາຍທ່ານຢູ່ ແຕ່ວ່າຜູ້ເພິ່ນສົ່ງມາເລື້ອຍໆ ກະແມ່ນແມ່ມັນທະນານີ້ແຫຼະ ເພິ່ນຖາມຂ່າວຕະຫຼອດ ເພິ່ນກະກະບາບຢູ່ວ່າຊັ້ນ ພີ່ນ້ອງເອີຍເນາະ ກະບາບນ້ອງໆ ເພິ່ນຢາກໃຫ້ມັນແລ້ວມັນທົ່ວວ່າຊັ້ນຊະ. ຕອນນີ້ກະບໍ່ໄດ້ອຸ່ນໃຈແລ້ວ ອຸ່ນໃຈແຮງແລ້ວພີ່ນ້ອງ ຢ່າງໜ້ອຍເຮົາກະບໍ່ຢາກຫ່ວງປານໃດແຫຼະ ບັດນີ້ມັນແລ້ວຫ້ອງນອນເພິ່ນແຫຼະນະ ແຕ່ຖ້າວ່າມັນລຽບຮ້ອຍບໍ່ ນ້ຳຫູນ້ຳຕາເຮົາເບິ່ງມັນກະບໍ່ຄັກປານໃດແຫຼະ ແຕ່ວ່າມັນກະຍັງໄຄວ່າມີໝ່ອງນອນນະ ພີ່ນ້ອງ ມີຫຼັງຄາກໍ່ຂຶ້ນ ຕັ້ງວົງກົບ ຕິດບານປະຕູ ເທພື້ນ ແລ້ວກະໂອເຄແລ້ວ ນອນໄດ້ສະບາຍເນາະ. ມີແຕ່ຢ້ານຂີ້ເຂັບແມງງອດນັ້ນແຫຼະ ລອຍເຂົ້າຫັ້ນ ຄັນວ່າຊິຢ້ານມັນເຂົ້າກະໄດ້. ໂອ້ຍ ແຕ່ເຮືອນຂ້ອຍກະຍັງບໍ່ໄດ້ໃສ່ ຫາຜ້າຫາຫຍັງມາປິດໄວ້ກ່ອນຊິນອນກະຈັ່ງໄຄແດ່. ແບ່ງກັນແມ່ ແບ່ງຍາກ. ເອົາຫະ ຊີ້ນກະບໍ່ແບ່ງກັນ. ຊີ້ນກະບໍ່ແບ່ງກັນ ໂອເຄ. ເບິ່ງກ້ອງອ້າຍຜູ້ນົບມື ດຽວເບິ່ງອ້າຍເວົ້າກ່ອນກະໄດ້ເດີ. ນົບມືເອົາ ເບິ່ງກ່ອນ. ໂອ້ຍ ເຈັບແຕ່ອ້າຍກະໄດ້ວ່ານັ່ງຍາກບາດນີ້. ຄ່ອຍເດ້. ມັນຄ່ອຍ. ນົບມືຂຶ້ນຫຳ. ໂດຍ. ເອົາ ຂອບບຸນຂອບຄຸນ ຂອບບຸນຂອບຄຸນ ແມ່ມັນທະນາ ແມ່ມັນທະນາ ພໍ່ນ້ອຍ ພໍ່ນ້ອຍ. ເຈົ້າເວົ້າໄປບັດນີ້. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ເຈົ້າທຳງານທຸລະກິດສິ່ງໃດ ໃຫ້ເຈົ້າສົມຄວາມມຸ່ງມາດປາດຖະໜາ ຢ່າເຈັບ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ສາທຸ. ສາທຸເດີ. ເອົາໄມ້ມາໃຫ້ເບິ່ງລະ ຈະໄດ້ຊິຈົບຄລິບແລ້ວ. ໂອເຄ. ຄືຖ່າຍແປັບດຽວໜຶ່ງນະ. ຖ່າຍແປັບດຽວໜຶ່ງ ຍັງບໍ່ທັນຍາວບໍ? ຖ່າຍອີກກ່ອນບໍຊັ້ນນະ? ຢ່າເຮັດ. ໂອເຄ. ເວົ້າພຸ້ນນະ ເວົ້າເລີຍ. ໄປ ນົບມື ອ້າຍຊິພາເວົ້າເດີ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ແມ່ມັນທະນາ ແມ່ມັນທະນາ ພໍ່ນ້ອຍ ພໍ່ນ້ອຍ ທີ່ຊ່ອຍນ້ອງສາຍຟ້າ ທີ່ຊ່ອຍນ້ອງສາຍຟ້າ ເຮັດເຮືອນຕໍ່ ເຮັດເຮືອນຕໍ່ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມປາດຖະໜາ ຄວາມປາດຖະໜາ ຢູ່ດີມີແຮງ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ຂັດຢ່າສົນ ເດີນທາງ ເດີນທາງ ຂຶ້ນເໜືອ ຂຶ້ນເໜືອ ລົງໃຕ້ ລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ສາທຸເດີ. ໂອເຄ ອ້າຍບໍ່ໄດ້ຕີບໍ່ມື້ນີ້? ຮະ ບໍ່ໄດ້ເຫຼືອ. ເອົາ ເຕະເຮົາກ່ອນເລີຍ ຕີນ້ອງອີກແຫຼະ. ເຕະເອົາໝ່ອງເຮັດ ຕີຄືນ. ເຈົ້າເຕະເລີຍບໍ່? ດຽວ ຟັງອ້າຍຖາມນະ ໃຜເຕະ? ເຮົາຢູ່ໃນຫັ້ນເດ້ ຍ່າງມາເຕະເຮົາ. ກິນນ້ຳຢູ່ຊີ້ ໃຫ້ກິນນ້ຳ ໃຫ້ອີກ ເຮົາຢູ່ຂວດໜຶ່ງກໍໃຫ້ ກິນນ້ຳ. ໂອ້ຍ ຊີ້ນ ເຂົາຜິດກັນ ເຂົາຜິດຜູ້ທາງນັ້ນກະນຸ້ມນິ້ມນຸ້ມນິ້ມ ຈັກເຮັດຫຍັງ ພາບພື້ນຫຼັງນະ ຫ້ອຍກໍໄດ້ນ້ອງ ພາບພື້ນຫຼັງ ພາບພື້ນຫຼັງ. ພີ່ນ້ອງເອີຍ ມີຫຍັງເດ້ ມີງານຫຍັງເດ້ ແມ່ນຄືມີໂຄກມີເຄ້ກ ຈົ່ມວ່າໜາວວ່າຫຍັງຢູ່ຫາກ ຄືວ່າມີໂຄກມີນ້ຳແຂງ. ອ້າວ ນີ້ບໍ່ໃຫ້ເຮົາໄປຊື້. ກະປູບໍ່? ຂອບໃຈເດີບ່າວຍາວເດີ. ໂອ້ຍເນາະ ນ້ຳໃຈເຈົ້ານີ້ປະເສີດອີ່ຫຼີ. ບໍ່ມີ ໂອ້ ປູໂຕດຽວໜຶ່ງກໍຈະເວົ້າຫຼາຍກວ່າ. ມາຍ່າງໃຫ້ກິນແດ່ອີກ ຊື້ມາອີກມັນກໍເບິດເທົ່ານີ້ແຫຼະ ບໍ່ຍາວ. ໃຜຊື້ມານີ້? ນັ້ນແຫຼະ ຍັງວ່າທັງຊື້ມາໃຫ້ ທັງຍ່າງໃຫ້ ຫາຊ່ຳໃດນະ. ເຮົາກິນລະ ກິນມາກໍແຊບກະປູ. ແມ່ນບໍ່ ວ່າຍາວຈົ່ງໄວ້ໃຫ້ບາລີ ກະປູນະ ຈົ່ງໄວ້ໃຫ້ບາລີ. ເອີ ກິນນຳກັນແຫຼະ ເຫັນວ່າກັນ. ຢ່າເຮັດໝໍ ນີ້ ຢ່າແກ້ງກັນນະເຮີ້ຍ. ກິນບໍ່ນີ້? ໃຜຈະກິນນຳອ້າຍນີ້? ເອົາ ບໍ່ ກິນເລີດ ກິນເລີດຈົ້ານະ. ແຖມຂ້ອຍ ລາວກິນ ກິນບໍ່ນີ້? ມັນຢາກຢູ່ ເຮັດຊຶ້ງໜ້ອຍໜຶ່ງ ມາປ້ອນນະ. ບໍ່ຢາກມັນເດ້ ຢ່າ ໃຫ້ເຮົາໂຕນີ້ພ້ອມບໍ່? ຄືຊິແພງເຮົາແຮງອ້າຍ. ເອົ້າ ໂອ້ ນ້ຳມັນມັນຄັກຈ້ຳເຂົ້າ ຄັກຢູ່ ມີໄຂ່ພ້ອມ. ອັນນັ້ນຄົນບໍ່ແພງເຂົາບໍ່ໃຫ້ອັນນີ້. ເອົານີ້ ນີ້ອອກມາໃຫ້ເບິ່ງຊິໄດ້ ບໍ່ໄດ້ໃຫ້ກິນໄດ້. ບໍ່ຮູ້ຢູ່ ຢືນກັນຈອດໆ ແບບນີ້. ເອີ ແຊບໆ ພີ່ນ້ອງເອີຍ. ມັນໄດ້ກະປູ. ນີ້ເຮົາໄດ້ຕັດນີ້. ເຮົາໄດ້ເປັນຄົນຕັດອີ່ບໍລີ. ຕັດຜົມໃຫ້ບໍ່? ນີ້ຕັດອັນນີ້ເລີຍນີ້ ຄືວ່ານີ້. ຕັດມາເຮັດຫຍັງ? ຈັກ. ໂອ້ຍ ຢ່າແພງກັນເດ້. ຢ່າຫຍອກກັນແຮງ ອ້າຍບອກເດີ. ເຮົາຫຍອກຊິຕົກຄົວ. ແລ່ນໄປຕົກຄົວ. ຮັກແພງກັນແຫຼະນ້ອງເວົ້າ ລາວຊິເຮັດກັນແຮງແນວນັ້ນ ຈັບພ້າຈັບມີດໃສ່ກັນໂລດ ຍາມຢາກຮ້າຍນະ. ຜິດກັນຕຽງບໍ່? ເວົ້າກັນເລັກນ້ອຍພໍ ຢ່າໄປລົງໄມ້ລົງມືກັນໄດ້ເດີ. ໂອ້ຍ ເຈັບມາເລີຍ ຄິດນຳຫຼັງໄດ້ບໍ່ແລະ. ບັດຍາມເປັນ ເຈັບຍາມເປັນມາ ໄປຢູ່ນຳ ເອີ ບໍ່ໄດ້ຢາກໄປເລີຍ. ບໍ່ໄດ້ມີຊ່ຳໃຜດີຊ່ຳພີ່ນ້ອງເຮົາໄດ້. ແມ່ນນະ ຜູ້ຊາຍ. ໂອ້ ລະເຟືອງມາ ພະຍຸມພະຍຸມມາເລີຍ. ໂອເຄ ຢູ່ດີມີແຮງພີ່ນ້ອງ ກະດີໃຈນຳທາງນ້ອງເພິ່ນຊິໄດ້ກໍ່ເຮືອນຕໍ່ ແຕ່ວ່າມັນຊິພໍຫຼືຊິຂາດຊ່ຳໃດກໍເບິ່ງຕົວຈິງນຳກັນກ່ອນພີ່ນ້ອງເອີຍເນາະ. ອັນນີ້ກໍໄດ້ ເອີ ໂອເຄ ຢູ່ດີມີແຮງ ສະບາຍດີພີ່ນ້ອງກ່ອນ. ສະບາຍດີ. ເອີ ໄປ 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 ຫາແນວຢູ່ແນວກິນ ເບກໆກ່ອນ. ໄປ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ. ທາງເບົາລີເນາະ ຂໍຂອບບຸນຂອບຄຸນເນາະ ເປັນຢ່າງສູງ ທາງເຈົ້າພາບເພິ່ນເຮັດເຮືອນນ້ອງສາຍຟ້າອີກທ່ານໜຶ່ງເນາະ ທາງແມ່ນ້ອຍ ເອີຍ ທາງພໍ່ນ້ອຍ ແມ່ມັນທະນາເນາະ. ເອົາ ກໍຂໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໂຊກເພິ່ນໝານ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຄ້າຂາຍຮຸ່ງເຮືອງເນາະ ໄດ້ກຳໄລຫຼາຍໆເນາະ. ປາດຖະໜາສິ່ງໃດກໍໃຫ້ເພິ່ນໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ໃຫ້ມີແຕ່ຄົນເບິ່ງຄົນແຍງ ຢູ່ດີມີແຮງລ່ຳລວຍເດີເນາະ. ທັງພໍ່ກັບແມ່ເນາະ ສະບາຍດີ ບາຍບາຍ ເຈີກັນໃໝ່ເດີພີ່ນ້ອງ ດຽວຈັ່ງວ່າກັນ ໂດຍໆ.